ມາ ສະບາຍດີພໍ່ແມ່ພີ່ນ້ອງ ມາ ຕຳເຂົ້າປຸ້ນມື້ນີ້ ເຕັມທີ່ເລີຍ ຢູ່ຜູ້ດຽວກິນຜູ້ດຽວ ເຜັດຄັກບໍ່ລະເນາະ. ໝາກກະທິນອ່ອນເລີຍ. ກິນໃນຊ່ວງໄຂ່ພີ່ນ້ອງ ໄຂ່ແຕກອອກ. ເມື່ອຍຍັງເຈັບໄຂ້ໄດ້ພະຍາດພີ່ນ້ອງ ເຈັບມັນຍັງກະເດກ. ມັນເອົາໜ້ອຍໜຶ່ງ ເພື່ອສຸຂະພາບ ເປັນຫຍັງກະຢ່າ ກິນໄປກ່ອນ. ແຊບແທ້. ຜັກບົ້ງເຄືອກັບຕຳນີ້ເຂົ້າກັນ. ໂອ້ຍ. ກິນໃຫ້ມັນສວງໄຂ່. ຖືກໃຈສຸດໆເລີຍ. ຝາກຕິດຕາມເດີພີ່ນ້ອງ ຊ່ອງກິນຫຍັງພາມ່ວນ ມີທັງເພຈ ຢູທູບ ລົງຄລິບຕະຫຼອດ ຝາກຕິດຕາມນຳກັນ ຂອບໃຈຫຼາຍ.